ລະທຶກໃຈກາງເມືອງທ່າແຂກ ໄຟໄໝ້ຄັ້ງໃຫຍ່ໃນມື້ທຳອິດຂອງວັນປີໃໝ່. ຮ້ານຜູ້ໃດນໍຄືມາໂຊກຮ້າຍ ລົດດັບເພີງມາແຕ່ຄັນດຽວ. ງານນີ້ມັນຈະລອດ ຫຼື ມັນຈະດັບໄຟໄດ້? ທ່ານຜູ້ຊົມ FC ແຟນຄລັບ ໃຫ້ທຸກຄົນໄປລໍລຸ້ນພາບສົດໆຈາກເມືອງທ່າແຂກນຳກັນໃນຄລິບນີ້ດີກວ່າ, ໄປຊົມພ້ອມໆກັນເລີຍ. ຮ້ານໄຟໄໝ້ຮ້ານເຈເບເດີ. ໄຟໄໝ້ ໄຟໄໝ້ ໄຟໄໝ້ຮ້ານເຈເບຢູ່ຫຼັກ 3. ໄຟໄໝ້ ໄຟໄໝ້ ໄຟໄໝ້. ກາຍຕະຫຼາດຫຼັກ 3 ມານິດໜຶ່ງ ຮ້ານຫວຽດນາມ. ຮ້ານຫວຽດນາມ ຮ້ານຫວຽດນາມ. ສົດໆຮ້ອນໆເລີຍເດ້. ໄຟໄໝ້ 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 ໄຟໄໝ້. ໄຟໄໝ້ຮ້ານເຈເບ ຕະຫຼາດຫຼັກ 3 ເດີ. ລົດດັບເພີງຢູ່ມາເລີຍ. ໂອ້ຍ ຕົນເດ້ ບຸນໄຄ ແຕ່ວ່າລູກນ້ອງຫຼາຍ. ນີ້ ຕາຍຕົນຂະໜາດມື້ນີ້. ໄຟໄໝ້ ໄຟໄໝ້ ໄຟໄໝ້ຮ້ານເຈເບເດີ ເດ້. ໄຟໄໝ້ຮ້ານເຈເບ ຕະຫຼາດຫຼັກ 3 ເດີ ຮ້ານຫວຽດນາມ. ໃຫ້ແຕ່ລູກນ້ອງລາວຫຼາຍນີ້ ລົດດັບເພີງຍັງບໍ່ມາເລີຍ. ຢາກໃຫ້ທຸກຄົນຊ່ອຍຫຼາຍ. ເລີຍຕະຫຼາດຫຼັກ 3 ມານິດໜຶ່ງ ຂ້າງເຮືອນເຈທູຫ້ອງ. ໂອ້ ໄຟຊິໄໝ້ ໃກ້ເຮືອນ ຮ້ານ ເຮືອນເຈທູແລ້ວນີ້. ລົດດັບເພີງຍັງບໍ່ມາເລີຍ. ປໍ ໄຟໄໝ້ແຮງຂະໜາດເລີຍນີ້. ຕາຍ ລົດເຄື່ອງຍ່ອຍລາວຫຼາຍບາດນີ້ຫັ້ນ. ໄຟຊິລາມຮອດເຮືອນເຈທູແລ້ວ. ຫັ້ນເດ້ ໃກ້ກັບເຮືອນເຈທູຫ້ອງແລ້ວນີ້. ຮ້ານອີ່ແບຫວຽດນາມ ຮ້ານອີ່ແບຫວຽດນາມ. ໂອ້ ລົດດັບເພີງຍັງບໍ່ມາ ຈະບໍ່ທັນດອກ. ໂອ້ ເຄື່ອງມັນຫຼາຍອີກເດ້ ຂຶ້ນແຮງຂະໜາດເລີຍນີ້ ນີ້. ລົດດັບເພີງຍັງບໍ່ມາຊະປານນີ້ ຊິລາມໄປເຮືອນນັ້ນເຈທູແລ້ວເດ້. ເດ້ ດັບເພີງຫາກະມາ. ດັບເພີງຫາກະມາ. ດັບເພີງຫາກະມາ ຊິທັນບໍ່? ດັບເພີງມາເປັນແຕ່ຄັນດຽວໜຶ່ງ ລາມໄປຮອດເຮືອນເຈທູແລ້ວ. ຕະຫຼາດຫຼັກ 3 ຕະຫຼາດຫຼັກ 3 ເມືອງທ່າແຂກ ແຂວງຄຳມ່ວນເດີ. ຮ້ານອີ່ແບຫວຽດນາມ ຮ້ານອີ່ແບຫວຽດນາມ. ລົດດັບເພີງມາແຕ່ຄັນດຽວໜຶ່ງນີ້ ມັນຊິໄຫວບໍ່? ເຄື່ອງມັນຫຼາຍຢູ່ໃນເຮືອນນັ້ນ. ເດ້ ຂຶ້ນແຮງແລ້ວ ບໍ່ທັນແລ້ວ ລົດດັບເພີງມີແຕ່ຄັນດຽວໜຶ່ງ. ລົດດັບເພີງຄັນດຽວນີ້ຍັງບໍ່ຮອດແລ້ວເດີ. ໂອ້ ຂຶ້ນໄວຂະໜາດເລີຍພຸ້ນ ຂຶ້ນໄວຂະໜາດເລີຍ. ໂອ້ຍ ບໍ່ກ້າຢູ່ໃກ້ລະ ຢ້ານ. ນີ້ ໂອ້ຍ ໄຟຂຶ້ນແຮງຂະໜາດແລ້ວ. ໄຟຂຶ້ນແຮງຂະໜາດແລ້ວ. ບໍ່ທັນແລ້ວ ບໍ່ທັນແລ້ວ ບໍ່ທັນແລ້ວ. ໄຟຂຶ້ນແຮງຂະໜາດນະ ໂອ້ໂຫ ເຄື່ອງມັນຫຼາຍເດ້. ບໍ່ທັນແລ້ວ ບໍ່ທັນແລ້ວ ໄຟໄໝ້ຂຶ້ນແຮງພຸ້ນແລ້ວ ຊິລາມໄປຫຼັງໄມ້ແລ້ວ ລາມແລ້ວ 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 ລາມ ລາມແລ້ວ ບໍ່ທັນແລ້ວ. ລົດດັບເພີງມີແຕ່ຄັນດຽວ ມັນຊິໄປທັນ. ເມືອງທ່າແຂກ ແຂວງຄຳມ່ວນເດີ. ກາຍຕະຫຼາດຫຼັກ 3 ມາໜ້ອຍໜຶ່ງ ກາຍຕະຫຼາດຫຼັກ 3 ມາໜ້ອຍໜຶ່ງ ຮ້ານຫວຽດນາມ ຮ້ານຫວຽດນາມ ຮ້ານນາງແບຫວຽດນາມ ໄຟໄໝ້ໝົດແລ້ວ. ລົດດັບເພີງມີແຕ່ຄັນດຽວ ຊິລາມໄປເຮືອນຫຼັງທີສອງແລ້ວ. ບໍ່ທັນແລ້ວ ບໍ່ທັນແລ້ວ. ບໍ່ທັນແລ້ວ. ຊິລາມໄປເຮືອນຫຼັງໃໝ່ແລ້ວ.